ບົດທີ 6 ຂອງປຶ້ມເງິນສ້າງເງິນ ປຽບເໝືອນການວາງຜັງເມືອງໃຫ້ກັບຄວາມຮັ່ງມີຂອງເຈົ້າ. ຫຼັງຈາກທີ່ເຮົາຮູ້ຈັກເຄື່ອງມືໃນບົດກ່ອນໆແລ້ວ, ບົດນີ້ຈະສອນວິທີການບໍລິຫານຈັດການພາບລວມ ເພື່ອໃຫ້ເງິນທີ່ເຮົາຫາໄດ້ນັ້ນຢູ່ກັບເຮົາໄດ້ດົນທີ່ສຸດ ແລະ ເຕີບໃຫຍ່ຢ່າງປອດໄພ. ນີ້ຄື 10 ຂໍ້ສຳຄັນຈາກບົດທີ 6 ການວາງແຜນການເງິນ ແລະ ການບໍລິຫານພາສີ. 10 ຂໍ້ສຳຄັນ ການບໍລິຫານຄວາມຮັ່ງມີໃຫ້ຍືນຍົງ. ການວາງແຜນຄືເຂັມທິດ. ພອນເນັ້ນວ່າ ການມີເງິນຫຼາຍໂດຍບໍ່ມີແຜນ ກໍຄືກັບການຂັບລົດໄວໂດຍບໍ່ມີແຜນທີ່. ເຈົ້າອາດຈະໄປໄດ້ໄວ, ແຕ່ອາດຈະໄປຜິດທາງ ຫຼື ຕຳກຳແພງໄດ້ງ່າຍໆ. ພາສີຄືລາຍຈ່າຍທີ່ໃຫຍ່ທີ່ສຸດ. ຄົນລວຍໃຫ້ຄວາມສຳຄັນກັບການບໍລິຫານພາສີຢ່າງຖືກຕ້ອງຕາມກົດໝາຍ, ເພາະເງິນທີ່ປະຢັດໄດ້ຈາກພາສີ 10 ເຖິງ 30 ເປີເຊັນ ກໍຄືກຳໄລທີ່ເພີ່ມຂຶ້ນໂດຍທີ່ເຈົ້າບໍ່ຕ້ອງລົງທຶນເພີ່ມເລີຍ. ເງິນສຳຮອງສຸກເສີນ ຫຼື Emergency Fund. ກ່ອນຈະເອົາເງິນໄປລົງທຶນທັງໝົດ, ຕ້ອງມີເງິນສົດກ້ອນໜຶ່ງ ປະມານ 6 ເຖິງ 12 ເດືອນຂອງຄ່າໃຊ້ຈ່າຍ ໄວ້ໃນບ່ອນທີ່ຖອນງ່າຍ ເພື່ອປ້ອງກັນບໍ່ໃຫ້ເຮົາຕ້ອງໄປຖອນເງິນລົງທຶນອອກມາໃນຍາມຄັບຂັນ. ການປ້ອງກັນຄວາມສ່ຽງ ຫຼື Insurance. ປຶ້ມປຽບທຽບປະກັນໄພຄືກັບຢາງອາໄຫຼ່, ເຮົາບໍ່ໄດ້ຢາກໃຊ້ມັນ, ແຕ່ເຮົາຕ້ອງມີໄວ້ ເພື່ອບໍ່ໃຫ້ເຫດການທີ່ບໍ່ຄາດຝັນ ເຊັ່ນ ເຈັບເປັນ, ອຸບັດຕິເຫດ ມາທຳລາຍເຄື່ອງຈັກຜະລິດເງິນທີ່ເຮົາອຸດສາສ້າງມາ. ການຕັ້ງເປົ້າໝາຍແບບ SMART. ເປົ້າໝາຍການເງິນຕ້ອງຊັດເຈນ, ວັດແທກໄດ້, ເປັນໄປໄດ້, ສົມເຫດສົມຜົນ ແລະ ມີກຳນົດເວລາ. ຈັດລຳດັບຄວາມສຳຄັນຂອງລາຍຈ່າຍ, ສອນໃຫ້ເຮົາແຍກລະຫວ່າງຄວາມຕ້ອງການ ແລະ ຄວາມຈຳເປັນ. ຖ້າເຈົ້າບໍລິຫານລາຍຈ່າຍບໍ່ໄດ້, ເຖິງຈະຫາເງິນໄດ້ຫຼາຍປານໃດ, ເຈົ້າກໍຈະບໍ່ມີວັນລວຍ. ອັດຕາເງິນເຟີ້ ຫຼື Inflation ຄືສັດຕູງຽບ. ເງິນສົດທີ່ວາງໄວ້ລ້າໆ ຈະມີມູນຄ່າຫຼຸດລົງທຸກປີ. ການວາງແຜນການເງິນທີ່ດີ ຕ້ອງເຮັດໃຫ້ຜົນຕອບແທນຈາກການລົງທຶນຊະນະເງິນເຟີ້ສະເໝີ. ການຈັດພອດການລົງທຶນ ຫຼື Asset Allocation ບໍ່ແມ່ນການເລືອກຫຸ້ນຕົວໃດຕົວໜຶ່ງ, ແຕ່ແມ່ນການຈັດສັດສ່ວນວ່າຈະລົງທຶນໃນຫຸ້ນຈັກເປີເຊັນ, ອະສັງຫາຈັກເປີເຊັນ ແລະ ເງິນສົດຈັກເປີເຊັນ ເພື່ອໃຫ້ເໝາະສົມກັບຄວາມສ່ຽງທີ່ເຮົາຮັບໄດ້. ກວດສອບສຸຂະພາບການເງິນສະໝ່ຳສະເໝີ. ເຮົາຕ້ອງມີການຣີວິວແຜນການເງິນຢ່າງໜ້ອຍປີລະໜຶ່ງເຖິງສອງຄັ້ງ, ເພາະສະຖານະການຊີວິດ ແລະ ຕະຫຼາດປ່ຽນແປງໄດ້ຕະຫຼອດເວລາ. ຊອກຫາຕົວເລກອິດສະຫຼະພາບ. ບົດນີ້ຈະຊ່ວຍໃຫ້ເຈົ້າໄລ່ຕົວເລກອອກມາວ່າ ເຈົ້າຕ້ອງມີເງິນຈັກກີບ, ຈັກບາດໃນເຄື່ອງຈັກຜະລິດເງິນ ເພື່ອໃຫ້ຜົນຕອບແທນຂອງມັນກຸ້ມຄ່າໃຊ້ຈ່າຍຕະຫຼອດຊີວິດ. ສິ່ງທີ່ຄວນຈື່. ຄົນລວຍບໍ່ໄດ້ເບິ່ງແຕ່ລາຍຮັບ, ແຕ່ເຂົາເບິ່ງເງິນສຸດທິຫຼັງຫັກຄ່າໃຊ້ຈ່າຍ ແລະ ພາສີ. ບົດນີ້ອາດຈະຟັງດູຄືວິຊາການໜ້ອຍໜຶ່ງ, ແຕ່ມັນຄືກຳແພງທີ່ຈະປົກປ້ອງຄວາມຮັ່ງມີຂອງເຈົ້າໃຫ້ປອດໄພ.